ເຂົາກໍໄປຕີເຮືອນຫັ້ນນະ ຖ້າຜູ້ໃດບໍ່ກ່ຽວຕ້ອງອອກເດີຈາກເຮືອນນີ້ ເພາະວ່າເຮົາຢາກມ້າງເຮືອນຕົວນີ້ ເພາະວ່າຊາວບ້ານຫັ້ນນະ ບ້ານນັ້ນ. ເຂົາຖາມຫຼາຍສິ່ງຫຼາຍຢ່າງວ່າ ເຂົາຖາມວ່າຈະອອກບໍ່ ແລ້ວເອື້ອຍຕັດສິນໃຈວ່າບໍ່ອອກ. ຍັງບໍ່ທັນໄດ້ເຮັດຫຍັງນະ ແບບຊຸມນຸມກັນຊື່ໆ ແບບຢູ່ໃນເຮືອນ ບໍ່ທັນໄດ້ເລີ່ມງານ ແບບມີຄົນທາງບ້ານນີ້ ເຂົາໝົດບ້ານເຂົ້າມາຖືຄ້ອນຖືສັງ ເຂົາວ່າຖ້າຜູ້ໃດບໍ່ກ່ຽວນີ້ອອກ ເຂົາວ່າເຮົາຊິຢາກມ້າງເຮືອນຫຼັງນີ້. ແບບບໍ່ໄດ້ຄິດຢາກຫາເຂົາ ກໍບອກ ກະເຂົາກໍມ້າງເຮືອນ ກະເອື້ອຍກໍມິດ ຂອບຄຸນພະເຈົ້າ ຕອນນັ້ນກໍຮ້ອງເພງເສີຍ. ຄິດວ່າແບບບໍ່ແມ່ນຄິດແນວອື່ນ ຄິດໃນພະເຈົ້ານະ ແບບມີບໍ່ແຜນການຂອງພະເຈົ້າ ທີ່ພະເຈົ້າໃຫ້ຂ້ານ້ອຍຕ້ອງປະພໍ່ປະແມ່ເນາະ ຢູ່ທາງບ້ານ ຍາດຕິພີ່ນ້ອງ ຕ້ອງໄປຢູ່ປ່າກັບພີ່ນ້ອງ. ກະຂອບຄຸນພະເຈົ້າ ໄປຢູ່ປ່າກະໄປຢູ່ພ້ອມກັບພີ່ນ້ອງ ກະຢູ່ຫັ້ນກະບໍ່ໄດ້ຄິດຫຍັງ ຄິດວ່າມ່ວນ ມ່ວນໃນພະເຈົ້າ ມ່ວນກະຢູ່ຮ່ວມກັນກັບພີ່ນ້ອງຜູ້ທີ່ເຊື່ອນະ ແບບຢູ່ບ້ານກະ ບາງທີກໍເຂົາຂົ່ມເຫງ ກໍບໍ່ມີບ່ອນນະມັດສະການ ເຮົາກໍນະມັດສະການພະເຈົ້າ ເພາະພະເຈົ້າບໍ່ຕ້ອງການວ່ານະມັດສະການວ່າຢູ່ບ່ອນໜຶ່ງບ່ອນໃດ ແຕ່ພະເຈົ້າຕ້ອງການເຮົາຕ້ອງນະມັດສະການໃນຈິດໃຈຂອງເຮົາ. ຂອບຄຸນພະເຈົ້າເນາະ ຕັ້ງແຕ່ພວກຂ້ານ້ອຍມາຍ້າຍຢູ່ປ່າຮ່ວມກັນກັບພີ່ນ້ອງ ກະພະເຈົ້າຈະຕຽມເວລາເນາະ ໄດ້ແມ່ນນະມັດສະການພະເຈົ້າຄູ່ມື້ ແບບແຕ່ວັນຈັນຈົນຮອດວັນທິດ ຈົນເຖິງດຽວນີ້ ຂອບຄຸນພະເຈົ້າ. ເຮົາເຮັດບ່ອນນະມັດສະການກ່ອນ ເພາະວ່າເຮົາຢູ່ຕູບ ແລ້ວເຮົາເຮັດ ເຮົານະມັດສະການຢູ່ຫັ້ນເລີຍ. ຍັງຂາດເຂີນເນາະ ຢູ່ໃນຄຣິສຕະຈັກ ກະໄຟຟ້າກໍບໍ່ມີ ເພາະວ່າວິດຖ່າຍກໍບໍ່ມີ ກະເວົ້າກະອາຫານກິນກໍບໍ່ມີຄືກັນ ເພາະວ່າດິນກະບໍ່ມີອີ່ຫຼີ ເພາະວ່າດິນເຂົາຍຶດໝົດ ມີແຕ່ດິນໜ້ອຍດຽວຫັ້ນແຫຼະ ເຮົາເຮັດຮ່ວມກັນ ເຮັດກັບພີ່ນ້ອງ. ກໍຂອບຄຸນພະເຈົ້າ ແຕ່ເອື້ອຍຈື່ຫັ້ນນະ ຊ່ອຍເຮົາຕອນເຮົາປະສົບບັນຫາຄວາມຍາກລຳບາກເນາະ. ຈະອ່ານນຳກັນພີ່ນ້ອງ. ດ້ວຍວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ ຈົນໄດ້ປະທານພະບຸດອົງດຽວຂອງພະອົງ. ຂອບຄຸນພະເຈົ້າ ເຮັດໃຫ້ຂ້ານ້ອຍເຂົ້າໃຈພະເຈົ້າຫຼາຍຂຶ້ນຫັ້ນນະ ແບບໃຫຍ່ໃນພະເຈົ້າ. ເຮົາຈຶ່ງເປັນຜູ້ນຳ ຜູ້ນຳແບບຜູ້ນຳຝ່າຍເຮົາເອງ ຫຼືວ່າຝ່າຍຄອບຄົວ ລູກເມຍ ແບບເຂົ້າໃຈພະເຈົ້າຫຼາຍຂຶ້ນຫັ້ນນະ. ທີມງານອະທິຖານເຜື່ອ ແບບເຖິງຈັ່ງໃດກະສູ້ນະ ແບບບໍ່ປະພະເຈົ້ານີ້ ແບບເຂົ້າໃຈພະເຈົ້າຫຼາຍຂຶ້ນ ໃຫ້ຕິດຕາມພະເຈົ້າ ແບບມີຄວາມເຊື່ອໃນພະເຈົ້ານີ້ແຫຼະ.